ສະບາຍດີເນາະ, ມື້ນີ້ອອກມາຊອກຍິງນົກຍິງກະຮອກຄືເກົ່າ. ມື້ນີ້ອອກມາແຕ່ມືດໆເລີຍ, ອອກມາແຕ່ 3 ໂມງ. ອອກມາມັນທັນຕົ້ນໄຮເນາະ, ຕົ້ນໄຮເຮົາຍິງທິດແລ້ວນີ້. ມາທີ່ວ່າຍັງບໍ່ທັນໝົດ ໄຄແດ່ໜ້ອຍໜຶ່ງ. ມານຳທີມງານຫ້າຄົນມື້ນີ້ນະ. ເປົ້າໝາຍກະທີມງານກະໄປຫາກອງອ້ອຍເນາະ, ແຕ່ວ່າເຮົາມີກອງໄຮ ກະເລີຍມານັ່ງກອງໄຮກ່ອນ. ເປັນຈັ່ງໃດຕິດຕາມໄປນຳກັນ. ເລີ່ມແລ້ວ ເລີ່ມຟ້າສະຫຼັວແລ້ວ, ຈັກໜ້ອຍກະມາເນາະ. ຄັນບໍ່ໝົດນະ ໜ້າຈະມີນົກໃຫ້ເຮົາຍິງຢູ່. ດຽວຊິຕິດສະໂຄບເລີຍເນາະ. ເອົາ ອັນຟ້າສະຫຼັວໆນີ້ໜ້າຈະນັ້ນລະ ໜ້າຈະເຫັນຢູ່. ແຕ່ວ່າຕອນເຊົ້ານີ້ບໍ່ແນ່ໃຈວ່າຊິແຈ້ງ ເພາະວ່າຮູ້ສຶກວ່າໝອກລົງມື້ນີ້ນະ, ໝອກລົງຫຼາຍ. ໝອກລົງແນວນີ້ຖືວ່າອາກາດດີເນາະ. ເອົາສວຍໆມານີ້ໜ້າຈະແດດ, ຄັນແດດແນ່ນົກມັນຈະວ່າຫ້າວເນາະ, ເຂົ້າດີ. ໂອເຄເນາະ, ດຽວຊິຕິດສະໂຄບ ແລ້ວກະຊິນັ່ງເຝົ້າເນາະ. ກະຮອກກະແຮກ, ຄິດວ່າຫຼາຍມື້ໄປນີ້ໜ້າຈະມີກະຮອກເນາະ. ສຸດແລ້ວນີ້ກະຮອກມາຕົວດຽວນີ້ ເຮົາຍິງບໍ່ຖືກຊ້ຳ. ໂອເຄເນາະ, ຕອນນີ້ 8 ໂມງເຄິ່ງລະ 9 ໂມງຍັງ. ມັນໝອກຫຼາຍ, ມື້ເຊົ້ານີ້ຍິງຢາກມົວໆໜ້ອຍໜຶ່ງ. ຂະໜາດຊ່ຳນີ້ກະຍັງໝອກເຕັມຢູ່, ນົກກະເລີຍບໍ່ເຫົ່າຕອນເຊົ້າ. ເຮົາຍິງຮອກເບົາໂຕໜຶ່ງຢູ່ນີ້ເນາະ, ໂຕກົງໄປລຸ່ມນີ້ ທີມງານໄປເກັບແລ້ວກະ ແລ້ວມີທີມງານຜູ້ໜຶ່ງນັ່ງກະໄນ ກະໄນສອງໂຕ. ຖືວ່າບໍ່ມີຫຼາຍປານໃດ ກະຮອກຕົ້ນອັນນີ້ ໝາກໄຮຕົ້ນນີ້ ເປັນນຳມີໝາກໄມ້ຫຼາຍແນວເນາະ ຢູ່ທາງລຸ່ມນີ້ ມີໝາກກູ່ ມີໝາກຕາວ ມີຫຍັງແຫຼະ ມັນລະບໍ່ຂຶ້ນມາທາງນີ້. ດຽວຊິອອກໄປແລ້ວເນາະ, ອອກໄປກິນເຂົ້າເຊົ້າກ່ອນ, ກິນເຂົ້າເຊົ້າແລ້ວກະຊິໄປວາງກອງອ້ອຍໃໝ່ອີກກອງໜຶ່ງ, ແລ້ວກະຊິໄປເບິ່ງກອງອ້ອຍເຮົາເນາະ, ເບິ່ງກອງອ້ອຍທີ່ເຮົາເບິ່ງໄວ້ທິດແລ້ວນີ້ເນາະ, ທີ່ເຮົາຍິງສາມໂຕຫັ້ນ, ແຕ່ບໍ່ຮູ້ວ່າຊິຍັງມີໃຫ້ໄດ້ຍິງບໍ່. ເນາະ ມາຮອດພື້ນລະ ຊອກເກັບນົກເກັບກະຈ້ອນ ກຽມໄປປີ້ງກິນຕອນສວຍ. ນົກສາດ ໂອ້ ຕຸ້ຍຂະໜາດ ໄດ້ນົກປະມານຫ້າຫົກໂຕເນາະ. ໄປນຳກັນ. ໂອ້ ນ້ອງຊາຍລົງເກັບມາລົກຮຽບຮ້ອຍລະ. ໂອເຄ ດຽວໄປປີ້ງກ່ອນບາດນີ້, ປີ້ງໂຕນົກໂຕຫຍັງ ແລ້ວກະຊິໄປຫາກອງອ້ອຍ. ໄປ. ໂອ້ ເສຍດາຍ. ເປັນຈັ່ງໃດ ໄປລັດໂຕຄວາຍຄັກບໍ່? ອົງນີ້ຊິນັ່ງອີກຕ່າງ. ເອີ ອົງນີ້ລັດເນາະ, ແຕ່ອົງນີ້ນີ້ຕ່າງນີ້. ແຕ່ຊິ ອົງນີ້ຊິແມ່ນໄລ່ໂຕຄວາຍຂຶ້ນມາຫາ. ໂອ້ ແຮ່ໝາກປີນະ ມາກັບ. ລ່າມຮອກຢູ່ນີ້. ເອີ ປີນຢູ່ທາງເລີ ມີ ປີ້ງນົກເອົາ. ປີ້ງນົກເອົາຈຶ່ງໄວເນາະ. ຜົນງານຕອນເຊົ້າເນາະ ທີມງານຂອງຢູຊຸມາແລ້ວຫວາ? ຍັງ. ໂອ້ ຢູຊຸໄດ້ໂຕ ບໍ່ຮູ້ ມັນມີແຕ່ວ່າ ແຕ່ບໍ່ຮູ້ ວ່າ 2 ບາດນະ. ສາມພຸ້ນເນາະ. ສຽງເພິ່ນປືນຂອງເພິ່ນແດ່ເດ້. ອໍ ເນາະ. ເຮົາຍິງ 5 ບາດ ບໍ່ຍິງນະ. 5 ບາດຫວາ? ໂອ້ ໝານເນາະ. ນີ້ ກອງອ້ອຍ ເພິ່ນຍິງຕອນເຊົ້າ ນ້ອງຊາຍ. ອັນນີ້ ອັນ ເຮົາຍິງຢູ່ອັນນັ້ນເນາະ. ນີ້ ຢູ່ຕົ້ນໄຮ. ໃຊ່ແລ້ວ ຫ້ອງເບົາເຮົາ ຜົນງານນີ້ແມ່ ຫ້ອງເບົາຕົວດຽວໜຶ່ງກໍ ໂອ້ຍ ໂອ້ ບໍ່ສູ້ອີກ ຖ້າໝົດ ຖ້າແຕ່ເຊົ້າ. ແນ່ ອັນນີ້ຫ້ອງນັ້ນເຮົາ ຕົນອົກຕົນ. ໂອ້ ຄຸດຸບ ຄຸດຸບ ຄຸດຸບມາ. ໂອ້ ໃຫຍ່ໄດ໋. ຍັງເກັບບໍ່ໝົດນົກນະ ເບິ່ງອ້າຍກັບສາເກັບຫຼັງ ນົກຊາດ. ອັນຍັງຕົກໃສ່ກາງຫຼັງນ້ອງຫັ້ນບໍ່ເຫັນເສີຍ ນົກຊາດນະ ບໍ່ນ້ອງ ຫຼັງນ້ອງລົກເລີຍ ນົກຊາດຕົວນັ້ນ. ຍັງ ນ້ອງເຫັນໝົດຂອງນ້ອງ. ເກັບສີ່ຕົວເລີຍ. ອາດຈະວ່າມີນົກຊາດຕົວໜຶ່ງຕົກຫັ້ນ ນ້ອງບໍ່ເຫັນນົກຊາດເນາະ. ນ້ອງນັ່ງລົງຫັ້ນ ແລ້ວມາຢູ່ໃນນີ້ເລີຍ ນົກຊາດນະ ຢູ່ທາງຫຼັງຫັ້ນເລີຍ. ເອົາ ອ້າຍວ່າສີ່ໂຕ ບໍ່ ຫ້າໂຕ ມີນົກຊາດຕົວໜຶ່ງ ນົກອ້ອຍຕົວໜຶ່ງ. ຕົວໜຶ່ງບໍ່ເຫັນ ຕົວໜຶ່ງອັນກະຈ້ອນເອົາໄປ ຮູ້ຢູ່. ບໍ່ເນາະ ຫາຢູ່ສົ່ງໃຊ່ໄໝ? ຜົນງານ ເພິ່ນຢາກນັ່ງຢູ່ບໍ່ ສຸກຈຶ່ງໂວຫາກໍໄດ້. ກອງອ້ອຍລະບໍ່ ບໍ່ກິນ ບໍ່ກິນ ຍຸງຊັ້ນນະ. ກໍຍັງວ່າຍັງຊິໄປຊອກກໍຕາວນີ້ ໄປນຳອ້າຍ ຕາວເລີຍແລ້ວ. ນ້ອງຊິໄປຕອນນີ້ລະ? ບໍ່ ຄວາມໝາຍກໍໄປທາງນີ້ໄປນຳອ້າຍ ແລ້ວຄ່ອຍໄປລະ. ອ້າຍຊິໄປບອກເບິ່ງກໍຕາວທາງນັ້ນມີຢູ່. ໄປ ເຮົາໄປທາງນີ້ເລີຍໄດ໋ ລັດທາງນີ້ຄ່ອຍເລາະໄປເລີຍ. ເທື່ອໄດ້ ອອກອູ້ເລີຍ. ໄດ້ປະ? ໄດ້ ເທື່ອໄດ້ຍິງເລັງເດ້ ໄດ້ໄປນຳແລ້ວຈຸນີ້ເດ້. ເນາະ ດັງໄຟ ກິນເຂົ້າກິນນ້ຳແລ້ວຊິໄປເບິ່ງໝາກຕາວກັບອັນນັ້ນ. ກິນເຂົ້າຮຽບຮ້ອຍ. ພໍດີເລີຍ ຢາກໃຫ້ໄປເບິ່ງກໍຕາວ ອັນອ້າຍນັ່ງຫັ້ນແຫຼະ ມັນມີບັງເຫັນຢູ່ເທິງຫັ້ນ. ເພິ່ນໄດ້ນັ່ງໜູຢູ່ຫັ້ນເລີຍ. ຕອນນີ້ກຳລັງປີ້ງ ອັນ ປີ້ງໝູປ່າ. ເບິ່ງປີ້ງໝູປ່າເດ້ ເບິ່ງໄຟນີ້ກໍຮູ້ວ່າປີ້ງໝູປ່າ ກອງບັກໃຫຍ່ ຄັກໆ. ມາປ່າເທື່ອນີ້ຖືວ່າເປັນເທື່ອທຳອິດທີ່ໄດ້ກິນເຂົ້າຮ່ວມກັນ. ແຕ່ເທື່ອນີ້ ໂຕໃຜໂຕມັນ ໂຕໃດ ປົກກະຕິແລ້ວແມ່ນມາປັບແລ້ວມັນແຈໃຜແຈມັນເລີຍ. ກິນເຂົ້າຄາບນີ້ຖືວ່າເດິກພຸ້ນບັດນີ້ນະ ຍິງໜູແລ້ວຄ່ອຍໄດ້ເຈີກັນ. ຕອນນີ້ກິນເຂົ້າອີ່ມແລ້ວເນາະ ກຽມໄປຫາກອງອ້ອຍ. ໝູຊິເປັນຈັ່ງໃດກອງອ້ອຍເຮົານະ? ຂອງນ້ອງສອງຄົນຖືວ່າໝານເດ້. ກອງໜຶ່ງເຂົາເຈົ້າຍິງຕອນເຊົ້າຫັ້ນໄດ້ຫ້າໂຕ ແລະອີກກອງໜຶ່ງໄດ້ເຈັດໂຕ. ຂອງເຮົານີ້ ຂອງເຮົາບໍ່ທັນຢາກຍິງຕອນເຊົ້າເນາະ ເພາະວ່າຢາກນັ່ງຍິງຕອນແລງເລີຍ. ໂອເຄ ດຽວເດີນທາງໄປ ເຮົາຊິແວ່ເບິ່ງໝາກຕາວ ແລ້ວກະເບິ່ງໝາກອັນ ໝາກໄຮແດ່ ຊິສຸກແລ້ວບໍ່? ຕອນນີ້ກະ 10 ໂມງປາຍພໍດີເນາະ ພໍດີຍ່າງ. ໂອເຄ ຕິດຕາມໄປນຳກັນ ວ່າຈະຍິງຕື່ມບໍ່? ຟ້າກໍເລີ່ມໃສຂຶ້ນມາລະ ຄືມື້ເຊົ້ານີ້ບໍ່ເລື່ອງ ຄືມື້ເຊົ້ານີ້ ໝອກລົງຫຼາຍໂພດ ຕິດສະໂຄບກໍບໍ່ເຫັນແຈ້ງປານໃດ ມັນເປັນໝອກເປັນຫຍັງຢູ່ ເຮົາສ່ອງກ້ອງກໍຮູ້ເລີຍວ່າບໍ່ແຈ້ງແນ່ນອນ. ມາຮອດແລ້ວເນາະ ກອງອ້ອຍເນາະ ເຮົາມາເມື່ອກີ້ນີ້ເຫັນກະໄນຕົວໜຶ່ງອອກໄປແລ້ວ ມັນເຂົ້າມາກິນເວັນຂະໜາດ. ໂອ້ ເບິ່ງຮອຍກິນນີ້ແມ່ນສົມຄວນຢູ່ເນາະ. ໂຕທີ່ເຮົາມັດໄປທາງເທິງນີ້ໝົດເລີຍ. ຫົວມັນກໍໃຫຍ່ເນາະ ມັດນີ້ ມັນກິນແຫ້ນຈົນໝົດເລີຍ ຈົນມັນມາກິນຕົວລຸ່ມນີ້ເນາະ. ມັນເລີ່ມກັດກິນຮາກຕົວນີ້ແລ້ວ. ໂອເຄເນາະ ເຮົາຊິນັ່ງນີ້ເລີຍບັດນີ້. ໂອ້ ນີ້ຮອຍໃໝ່ໆເນາະ ຍັງຮອຍເມື່ອກີ້ນີ້. ດຽວເຮົາຊິໄປແປງຊຸມໃໝ່ກ່ອນເນາະ. ໂອ້ ແລ້ວຕົວໜູມາເນາະ ແລ້ວຄັກຢູ່. ຖືວ່າມັນມາກິນຮາກທີສອງເນາະ ອັນນີ້ເຮົາປະວາງໄວ້ນີ້ເນາະ ເອົາມາແກ່ມາກິນພີ້. ໜ້າຈະມາຕາມຂອນນີ້ເນາະ ແປ້ນໆຢູ່. ເຮົາຊິນັ່ງຢູ່ບ່ອນເກົ່າເນາະ ຢາກມາໝົດລະ. ດຽວຊິຕັດສະເຫຼີມໄປໃສ່ໃໝ່ ເຮັດເປັນຊຸມຄັກໆເລີຍເນາະ. ເຫຼືອແຕ່ຈ້ອງປ່ອງ ປ່ອງນ້ອຍໆແມ່ນເອົາ. ໂອເຄ ດຽວກຽມສະຖານທີ່ແລ້ວກ່ອນ ຄ່ອຍວ່າກັນເນາະ. ໂຕນີ້ນະ ມັນຕົ້ນທີ່ມັນກຳລັງກິນດີໆ. ອັນນີ້ມັນໝົດລະ ອັນນີ້ມັນຮອຍເຮົາແບນເມື່ອກີ້ນີ້ເນາະ. ມັນໄລຍະໃກ້ ເຮົາຕ້ອງໄດ້ຕັ້ງກ້ອງໃຫ້ມັນຄັກໆເນາະ. ຕອນນີ້ 2 ໂມງແລ້ວເນາະ. ເບິ່ງວ່າຊິມີກະຮອກເຂົ້າບໍ່. ຊິນັ່ງຍິງໜູຕອນແລງເລີຍເນາະ ແຕ່ວ່າຕອນແລງນີ້ບໍ່ໝັ້ນໃຈວ່າຈະຕິດສະໂຄບໄດ້ບໍ່. ຮຽບຮ້ອຍເນາະ ຂ້າງໃນ. ເພື່ອມັນເຫັນເຮົາກ່ອນເນາະ. ດຽວຊິໄດ້ໄປເກັບເອົາກ່ອນເນາະ ເພາະວ່າມັນຢູ່ໄກກອງອ້ອຍໂພດ. ຮຽບຮ້ອຍເນາະ ເປັນໂຕທີສອງ. ໂຕນີ້ໜ້າຈະເປັນກະຮອກໂຕນີ້. ດຽວຕ້ອງໄປເກັບເອົາເນາະ ເພາະວ່າເປັນແລວທາງມັນມາອີກລະ. ຮຽບຮ້ອຍເນາະ ໂຕທີສາມ ເປັນກະຮອກເນາະ ໂຕນີ້. ໂຕທີສີ່ເນາະ ມີແຕ່ກະຮອກມາ ກໍໄດ້ມາແຕ່ໂຕດຽວເນາະ. ດຽວຊິໄປເອົາກ່ອນເນາະ ມີສອງໂຕລະ. ຮຽບຮ້ອຍເນາະ ເປັນໂຕທີຫ້າ. ມີແຕ່ກະຮອກເນາະ ຂ້າງໃນຍັງບໍ່ເຂົ້າມາ. ກະຮອກບໍ່ໃຫຍ່ເນາະ ກະຮອກນ້ອຍໆ. ຮຽບຮ້ອຍເນາະ ເປັນກະຮອກອີກ. ໂຕນີ້ອ້າວໃຫຍ່ຂຶ້ນມາໜ້ອຍໜຶ່ງ. ດຽວຊິໄປເອົາເນາະ ມີສອງໂຕລະ. ຮຽບຮ້ອຍເນາະ. ໂຕນີ້ເປັນກະໄນ ເປັນໂຕທີແປດເນາະ. ກະໄນຫາກະມາສອງໂຕ. ກະຈ້ອນເນາະ ກະຈ້ອນກະຍິງເລີຍເນາະ ເພາະວ່າຢ້ານມັນຕົ້ນເຮົາໝົດ. ຮຽບຮ້ອຍເນາະ ເປັນໂຕທີ 10 ເນາະ. ຄັນວ່າໄລ່ໃສ່ກັບກະຈ້ອນນຳ. ຕອນນີ້ປະມານ 4 ໂມງ ຖືວ່າຮອກມາຫຼາຍຢູ່ກອງອ້ອຍກອງ. ດຽວຊິໄປເອົາກ່ອນເນາະ ເພາະວ່າໂຕນີ້ຫັ້ນມັນຕາຍຢູ່ກອງເລີຍ ດຽວມັນຊິຕື່ນ. ເປັນກະຮອກເນາະ ກະຮອກໂຕທີ 10 ແຕ່ວ່າເຮົາໄດ້ 11 ໂຕລະ. ໂອເຄເນາະ ມັນໄຫຼລົງມາຊິ ເຮົາຈະບໍ່ຟ້າວເກັບມັນ ຄ່ຳເຮົາຈຶ່ງເກັບ. ຮຽບຮ້ອຍເນາະ. ມັນເອົາຄ່ຳແລ້ວ ບໍ່ຟ້າວໄປເກັບເນາະ ຖ້າຈັກໜ້ອຍຄ່ອຍໄປເກັບ. ໂອເຄ ຄ່ຳແລ້ວເນາະ ຕອນຄ່ຳພັດບໍ່ເຂົ້າປານໃດກະຮອກນະ. ຕອນ 4 ໂມງ ປະມານ 4 ໂມງປາຍ ຫາຄ່ຳເລີຍນີ້ ບໍ່ມີກະຮອກເຂົ້າ ເຫັນກະໄນໂຕດຽວເນາະ ເຂົ້າເນາະ ມັນເຂົ້າບ່ອນນີ້ແຫຼະ. ເຮົາຍິງແລ້ວວ່າຖືກງ່າໄມ້ແຖວນີ້ເນາະ ພາດຊ້ຳບາດສຸດທ້າຍນະ ເສຍດາຍຂະໜາດ. ຖືວ່າບໍ່ໜ້າຈະພາດເລີຍມື້ນີ້ນະ ຄິດວ່າຊິບໍ່ພາດຈັກໂຕ ສຸດທ້າຍກໍພາດໂຕໜຶ່ງເນາະ. ຢ່າມັນເນາະ ມັນພາດອັນນີ້ເຮົາກະມີລຸ້ນຊຸດໜ້າ ຊຸດໜ້າມາເຮົາກະ ຮຽກວ່າມີຮອກໃຫ້ຍິງ. ກອງນີ້ຊິບໍ່ໄດ້ເຕີມເລີຍເນາະ ມີແຕ່ວ່າເຮົາຍິງກະຮອກອອກຫຼາຍປານນີ້ແຫຼະ ຄິດວ່າມັນໜ້າຈະບໍ່ທັນໝົດດອກ. ອາທິດໜ້າ ຄັນວ່າອາທິດໜ້າເຮົາໄດ້ມາ ເຮົາກະຊິມາຍິງກະຮອກຕອນເຊົ້າໆເນາະ ຍິງຮອກແລ້ວເຮົາກະໄປລໍບ່ອນອື່ນ ເພາະວ່ານັ້ນເນາະ. ດຽວໄປເກັບຮອກກ່ອນເນາະ ຍັງຮອກສອງໂຕມັນເກັບເນາະ ໂຕທີ່ມັນ ເຮົາຍິງແລ້ວມັນຕາຍລົງມາເນາະ ຮອກດິກສອງໂຕ. ກະໄນຖືວ່າທຳມະດາ ກອງອ້ອຍສີກະໄນນີ້ຄວັນຫຼາຍເດ້ ກະຮອກນີ້ຄວັນໜ້ອຍນະ ແຕ່ວ່າກະຮອກພັດຫຼາຍ. ກະໄນລະສາມໂຕ ກະໄນນະ ເຮົາຍິງໄດ້ສອງໂຕແລ້ວ ໂຕໜຶ່ງບໍ່ທັນໄດ້ເນາະ ໂຕໜຶ່ງເນາະ ສອງໂຕ. ມາຄ່ຳນີ້ເອົາໃຫຍ່ຢູ່ ແຕ່ວ່າຕອນນັ້ນ ນັ້ນເນາະ ຜູ້ໃຫຍ່ ຕອນເວັນໆນັ້ນ 3-4 ໂມງຫັ້ນ ກະຮອກບໍ່ໃຫຍ່ນະ. ໂອ້ ກະຮອກມັນຕື່ນແດ່ເນາະ ເພາະວ່າເຮົາຍິງເລືອດ ສະເລືອດຫຼາຍເນາະ ເລືອດກະຮອກ. ຍິງກ່ອນນະ ນີ້ກະບ່ອນໜຶ່ງເນາະ ເລືອດສົມພໍແຫຼະ. ນີ້ເຮົາຍິງບ່ອນນີ້ ຮອກກັດໃນເນາະ ເຮົາເຫັນຫົວມັນຢູ່ນີ້ ເຮົາຍິງສັດເຂົ້ານີ້ ສົງໄສຊິຖືກດາດງ່າໄມ້ຕົວນີ້ເນາະ ເຮົາເລີຍບໍ່ຖືກ. ບ້ານເນົ່າບໍ່ໂຕນີ້ ເຮົາວ່າຫຍັງເນາະ ຖືວ່າອາທິດໜ້າໜ້າຈະບໍ່ໝົດ. ດຽວເຮົາຍິງໜູແລ້ວເຮົາຈຶ່ງຊິຂຶ້ນໄປມັດໄວ້ນີ້ເນາະ. ອັນນີ້ຖືວ່າໝົດລະ. ໂອເຄ ດຽວໄປສະຫຼຸບຜົນງານກ່ອນ. ເນາະ ກະຮອກເຮົາ ກອງເອເລຢູ່ເລີຍ ປະມານ 10 11 ໂຕ 12 ກະກະຈອນນີ້ແຫຼະ. ເພາະວ່າມື້ນີ້ເຮົາຄິດວ່າໄດ້ຮອກເບົາໂຕໜຶ່ງ ມື້ເຊົ້ານີ້ ພໍດີເປັນ 12 ໂຕເນາະ ກະຮອກນະ ແລ້ວກະກະຈອນໂຕໜຶ່ງ ເປັນ 13 ໂຕ. ດຽວຊິນັບລະອຽດເບິ່ງກ່ອນເນາະ. ນີ້ເນາະ ຜົນງານເຮົາຄົນດຽວເລີຍເດ້ນີ້ ນັ່ງກອງອ້ອຍກອງນີ້ ບໍ່ຄິດວ່າຊິມີກະຮອກຫຼາຍປານນີ້. ທີ່ເຮົານັ່ງຊຸດກ່ອນກະນັ່ງປະມານ 30 ນາທີກະໄດ້ສາມໂຕເນາະ. ຊຸດນີ້ແມ່ນນັ່ງແຕ່ 1 ໂມງເຄິ່ງຈົນຮອດຄ່ຳເນາະ. ມັນກະຮອກນີ້ເຮົາເຫັນມາຢູ່ 12 ໂຕເນາະ ແລ້ວກະກະຈອນໂຕໜຶ່ງ ແຕ່ວ່າເຮົາຍິງໄດ້ 11 ໂຕ ຖືວ່າໝານແລ້ວເຮົານະ. ແຕ່ວ່າທີມງານກໍໝານຢູ່ໄດ໋ມື້ເຊົ້ານີ້ນະ ຖືທີມງານກອງອ້ອຍຜູ້ໜຶ່ງໄດ້ເຈັດໂຕ ກອງອ້ອຍຜູ້ໜຶ່ງໄດ້ຫ້າໂຕ. ບໍ່ຮູ້ວ່າຕອນແລງເຂົາຊິໄປນັ່ງໃໝ່ບໍ່ ຫຼືວ່າເຂົາຊິໄປນັ່ງໂຕອື່ນເນາະ. ຖືວ່າໂອເຄລະ. ຍັງມີຮອກເບົາໂຕໜຶ່ງເຮົານີ້ນະ. ສະຫຼຸບແລ້ວເຮົາໄດ້ 13 ໂຕເນາະ ທັງກະຈອນໂຕໜຶ່ງ. ຖືວ່າສົມຄວນມື້ນີ້ນະ ເຮົານະ ຖືວ່າໝານສົມຄວນ. ເຫັນເນາະ ຕິດສະໂຄບລະ ໜ້າຈະເຫັນໜ້ອຍໜຶ່ງຢູ່. ໂຕໜູໂຕຫຍັງມາກໍໜ້າຈະເຫັນຢູ່ເນາະ. ຄັນເຮົາໃຊ້ໄຟສາຍໂຕທັງສອງອັນໃສ່ນຳກັນແລ້ວແມ່ນໂອເຄຢູ່ເນາະ. ອັນນີ້ເປັນໄຟສາຍປືນກໍສ່ຳນີ້. ອັນນີ້ມັນຕົ້ນນີ້ ໜ້າຈະເຫັນໂຕໜູຢູ່ເນາະ ມັນຈະເຫັນເປັນແສງອັນນີ້ລະ ຄັນໂຕໜູ. ໂອເຄ ດຽວຊິດັກເບິ່ງກ່ອນ ວ່າຍັງມິດຈັດຢູ່ ວ່າບໍ່ຮູ້ວ່າຊິມາບໍ່. ໜູນ້ອຍໜູໃຫຍ່ເຮົາກະຊິຍິງໝົດເລີຍເນາະ ເພາະວ່າຢ້ານມັນຕົ້ນເຮົາໝົດ. ເຮົາຕ້ອງຍິງອອກໃຫ້ໝົດ ເພາະວ່າຄັນວ່າບໍ່ອອກມັນ ດຽວມັນຕົ້ນໝົດກ່ອນເນາະ ອາທິດໜ້າຊິບໍ່ມີແນວຍິງເນາະ ຕອນເຊົ້າ. ໜູນ້ອຍກະໜູແດງໜູຫຍັງກະ ສ່ຳກະຈອນ ແລ້ວກໍວ່າໜູນ້ອຍຫັ້ນກະມາປີ້ງມາຫຍັງກະມັນເດ້. ເຮົາບໍ່ໄດ້ຍິງຖິ້ມເດີ ເຮົາເອົາຍິງມາກິນຄືກັນ ໜູແດງໜູຫຍັງ. ໂອເຄ ດຽວຊິດັກເບິ່ງກ່ອນບາດນີ້ ເປັນຈັ່ງໃດ ຕິດຕາມໄປນຳກັນເນາະ ວ່າຈະໝານບໍ່. ຮອກນີ້ຊິມາຫຼາຍແລ້ວ ກະຮອກນະ ແຕ່ວ່າໂຕໜູນີ້ຊິສ່ຳໃດ. ຖືວ່າບໍ່ມີໂຕໜູ ມີໜູແດງໂຕດຽວເນາະມາ ເປັນນຳມັນຍັງຝົນແດ່ ໜູຫວາຍມັນບໍ່ຄ່ອຍອອກ. ເອົາມັນຕົ້ນຂຶ້ນໄປມັດໄວ້ເທິງເນາະ. ຄິດວ່າອາທິດໜ້າໜ້າຈະຍັງຢູ່ ເພາະວ່າເຮົາຍິງກະຮອກອອກໄປຫຼາຍໂຕລະ. ຊິຍັງກະໄນໂຕໜຶ່ງກັບກະຮອກໂຕໜຶ່ງເນາະ ທີ່ເຮົາເຫັນນະ. ກະໄນເຮົາຍິງບໍ່ຖືກ ແລ້ວກະຮອກ ແລ້ວມັນມາມືດໆ ມາມືດໆເທິງຫົວເຮົາ ແລ້ວມັນເຫັນເຮົາ ແລ້ວມັນກັບ. ຄິດວ່າໜ້າຈະໄດ້ຍິງຢູ່ສາມສີ່ບາດເນາະ ເພາະວ່າເຮົາບໍ່ໄດ້ເຕີມມັນຕົ້ນເດ້. ໂອເຄ ດຽວຊິເລາະກ້ານອອກໄປຫາທີມງານບາດນີ້ ບໍ່ວ່າທີມງານຊິໝານຈັ່ງໃດ. ຮອດທີມງານແລ້ວຊິຖ່າຍໃຫ້ເບິ່ງເນາະວ່າທີມງານໝານຈັກໂຕ. ເມື່ອກີ້ນີ້ກ້ານມານຳທາງເນາະ ເຫັນໜູຫວາຍງອຍຢູ່ນີ້ແຫຼະ ແນມເບິ່ງໜ້າເຮົາເສີຍ. ໂຕໃຫຍ່ຂະໜາດ. ມັນເປັນຈັ່ງໃດເນາະ ບັດກອງອ້ອຍເຮົາພັດບໍ່ເຂົ້າຫວາ ຫຼືວ່າໜູມັນອອກເດິກຫວາ. ຕອນນີ້ກໍ 8 ໂມງປາຍ ຫຼືວ່າມັນຈະເຂົ້າເດິກຫວາ. ຖ້າຈົນເມື່ອຍເນາະ ອັນກອງອ້ອຍ ເພາະວ່າບໍ່ມີສຽງຄຸກຄັກຄຸກແຄບຫຍັງເລີຍ. ກໍເລີຍບໍ່ນັ່ງ ຄັນວ່າໜູຫວາຍເຂົ້າແບບຊີ້ຕະຫຼອດນີ້ ພໍນັ່ງຢູ່ເນາະ ມັນໂຕໃຫຍ່ເນາະ ສ່ຳກັບຮອກເບົາພຸ້ນເລີຍ. ໂອເຄ ດຽວຢ່າເນາະ ຊິໄປຫາທີມງານກ່ອນ. ມາຮອດທີມງານລະ ທີມງານມາຮອດເບິດຄົນລະ. ນ້ຳກິນເດ້ ໂອ້ ມີນ້ຳກິນເດ້ບໍ່? ພິລຶກແລ້ວ ສົ່ງອ້າຍເດ້. ເອົາໄວ້ກ່ອນ ມີຢູ່ ນ້ຳກິນເອົາ ຍັງ ຂອງມື້ເຊົ້ານີ້ເດ້ອັນເນາະ. ມື້ເຊົ້ານີ້ແລງໄດ້ແຕ່ນີ້ແຫຼະຂ້ອຍນະ. ໂອ້ ແລງ ຜົນງານຕອນແລງນີ້ ຜົນງານທີມງານ ໃສ່ຂອງ ນັ້ນເດ້ ຂອງສາໄດ້ໂຕ ໂຕຮອກກິນໝາກເຕົາລະໝາຍເດ້. ໝາຍໄວ້ ໂຕຮອກກິນໝາກເຕົາ. ໂອ້ ໂອ້ ຫຼົກຮຽບຮ້ອຍ ນົກເປົ້າ ນົກເຂົາຂຽວ ນົກເຂົາ ແມ່ນໂຕທີ່ເຂົາໃຫ້ຫັ້ນນະ. ເຂົາເກືອບຍິງເລີຍ ນີ້ເຊົ້ານີ້ບໍ່ໄດ້ຍິງອະ. ແຕ່ມີລູກນ້ອຍຕິ ໂດນມາກູ ຫັ້ນນະ ມີລູກນ້ອຍຢູ່. ທີ່ເຂົາໃຫ້ ໃສ່ ຜູ້ນີ້ເອົາມາເບິ່ງດູ. ໂອ້ ມື້ນ້ອຍລະມາ ໂອ້ ລະມາ ເອົາ ຖ່າຍໄກໆເອົາ. ໂອ້ ເນາະ ໃສ່ ລຽວຜູ້ນັ້ນນະເປັນຈັ່ງໃດ? ໂອ້ ອັນນີ້ກໍບໍ່ທຳມະດາ. ຍິງກໍເຕົາອະ. ໂອ້ ກໍເຕົາລະໝາຍຫາງໄວ້ເດີ ຕັດຫາງກ່ອນ ຕັດຫາງກ່ອນ. ໜຶ່ງໂຕ ມີກໍໃຫ້ສອງໂຕກໍເພິ່ນໃຫ້ກັນ. ໂອ້ ໂຕຍິງກໍໃຫ້ບໍ່ຮູ້ແລ້ວແມ່ນບໍ່? ບໍ່ຮູ້ເລີຍນະ. ສີ່ໂຕ ໂຕໃນກໍຍິງຢູ່ກັນເລີຍ ກໍໃຫ້ ຫ້າໂຕ. ເອົ້າ ເຮົາວ່າເຈັດໂຕ ເຂົາແມ່ນບໍ່ອີກກ່ອນ. ເຮົາກໍຫົກໂຕ ເຈັດກັບໂຕອັນຍິງບໍ່ຖືກ ບໍ່ໄດ້ເນາະ. ແມ່ນໆໆ ຖືກອີ່ເດ້. ໂອ້ ພິລຶກແທ້ຫຸ່ນນະ. ສ່ຳນີ້ລະ ຫ້າມຈັບແລ້ວນະ. ບໍ່ຮອດ ເອົານ້ຳກາຍເລີຍ. ໂອ້ ເບື່ອຂະໜາດເລີຍ. ຜົນງານດູ ຮອດ 50 ບໍ່? ນີ້ຫົວຖືບໍ່ມີໄດ້. ວາຍ ເຂົາກໍໃຫ້ ເຮົານີ້ຂີ້ຮ້າຍກວ່າໝູ່ເລີຍ ໄດ້ໂຕດຽວໜຶ່ງວ່າ. ໂອ້ ເນາະ ເພາະວ່າໄດ້ໂຕດຽວໜຶ່ງເລີຍ. ໂອ້ໂຫ ກອງອ້ອຍຊິບໍ່ຫຼຸດ 10 ບາດແລ້ວນີ້. ກອງອ້ອຍແລ້ວເສັດນະ. ມາ ກອງອ້ອຍມາຫາຕົ້ນໄຮເດ້. ຈ້ະ ໄດ້ຕົວເງິນສອງໂຕ. ໂອ້ ເສຍດາຍ. ບໍ່ເຍອະປານໃດ. 3 ໂລ ໜຶ່ງໃນ ປະມານ 2-3 ໂລນີ້ແຫຼະ. ສອງຫອກ ຢູ່ນຳງ່າໄມ້ນ້ອຍໆໜຶ່ງກໍບັງເບິດໂຕ. ສາມຫອກ ສອງໂຕວະ. ສຸດຍອດ ສຸດຍອດ. ສາຍິງແລ້ວມັນມາກິນໝາກ ບໍ່ໄດ້ບັງ. ດຽວຊິລຽນຄັກໆກ່ອນບັດນີ້. ເອົາມາ ມາຄົນລະເທື່ອມາ. ເນາະ ຜົນງານ ໂອ້ ມື້ນີ້ລຽນເປົາຈົນສຸດ ຈົນໄດ້ໃສ່ຖົງພາຍຕື່ມ. ໂອ້ ຍັງບໍ່ໄດ້ນັບເນາະ ນັບເບິ່ງຫັ້ນ ຈັກໂຕ ນັບມານຳເບິ່ງ. ບໍ່ຮອດ 40 ປາຍໄດ້ບໍ່? ກະຈອນຢູ່ຫັ້ນແຫຼະລຸງ. ເອົາລຸງ 47 50 ໃສ່ກະຈອນ. ໂອ້ ພໍດີ 50 ໂຕ. ໂອ້ ເນາະ ໂຄດໝານ ໝານ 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 ໝານ. ມີເງິນແປະໃສ່ສູດນີ້ ສູດຫັ້ນແມ່ນເນາະ. ໂອ້ ລິງ ເອີຍ ລິງເລີຍ ລິງມານັ່ງຢູ່ນີ້ ລິງອະ. ໂອ້ ຍັງພາດເນາະ. ໝົດຄົມ ໝົດຄົມ. ທີມງານເຮົາເຫັນກໍອັນ ເຫັນເງິນຢູ່ຕົ້ນໄຮທີ່ເຮົາຍິງຕອນເຊົ້າຫັ້ນ. ຍິງ 2 ບາດບໍ່ໄດ້. ໂອ້ ໄດ້ຍິງເຮົາ 2 ບາດຍັງບໍ່ໄດ້ເນາະ ເສຍດາຍ ເສຍດາຍ. ຢ່າ ໝານແລ້ວມື້ນີ້ນະ ໄດ້ກະຮອກຫຼາຍ ສີ່ໝານລະ. ເງິນໂຕທີສອງ ຍິງແຕ່ຖືກແລ້ວແຕ່ບໍ່ຕາຍຫວາ? ໂຕທີສອງກໍບໍ່ຖືກ. ໂຕທີສອງບໍ່ຖືກ. ຂ້ອຍຍິງໂຕທີສອງ. ໂອ້ ຂ້ອຍພໍດີຍ່າງໄປຮອດ ຂ້ອຍຍ່າງໄປຮອດລະສາວວ່າ ຄືບໍ່ມາເມື່ອກີ້ນີ້ ຍິງດິ່ງບຸດ ຍິງເງິນບໍ່ຖືກ. ລົງຄ່ອຍນັ້ນຊິ ຍັງເຫັນຢູ່ເທິງອີກຫວາ? ອ້າວ ໂຄໂລຢູ່ເທິງອີກໂຕໜຶ່ງ. ອໍ ແມ່ນແອ່ງເກົ່າຫັ້ນຫວາ? ບໍ່ ສະຍິງໂດນແລ້ວແອ່ງເກົ່າ. ພໍດີເສືອມາຈຶກຢູ່ນຳງ່າໄມ້ນີ້ ງ່ານີ້ນີ້ ເຫັນແຕ່ຫາງເສືອຢູ່ພີ້ ເນາະ. ຫົວເສືອກະໂປ່ອອກມາສ່ອງເບິ່ງເຮົານີ້ຊື່. ໂອ້ ບໍ່ເຫັນໂຕເລີຍ. ຕາຍແລ້ວວ່າ ລົມສ່ອງຫົວພໍດີເລີຍນະ. ນ້ອງກໍຍ່າງລົງໄປບ່ອນອັນ ນ້ອງຍ່າງລົງໄປບ່ອນອັນ ນ້ອງຍິງກະຮອກມາຫັ້ນນະ. ເດ້ ແຕ່ງຫັນໄວ້ລະ ເຫັນໜ້ອຍໜຶ່ງວ່າ ເຫັນແຕ່ຫົວມັນໜ້ອຍໜຶ່ງວ່າ ໂອ້ຍ ຊິຍິງບໍ່ ບໍ່ຍິງ. ຕັດສິນໃຈວ່າປະໃຫ້ມັນອອກມາໜ້ອຍໜຶ່ງກໍຈັ່ງຍິງ ເພາະວ່າມັນໜີ ມັນເພິ່ນບໍ່ຢຸດ ຕອນມັນອອກຈາກອັນງ່າໄມ້ ມັນແລ່ນໜີໄປ ເຂົາສະລືມຝັ່ງນັ້ນເລີຍ. 9 ໂມງເຄິ່ງເລີຍເຖົ້າ. ເລີ່ມຂຶ້ນແລ້ວເນາະ. 9 ໂມງເຄິ່ງ. ເອົ້າ ເດືອນຂຶ້ນແລ້ວມື້ນີ້ ກຽມກັບກ່ອນບັດນີ້ ທີມງານນະ. ແມ່ນເຫັນຕາແວບໆໆ ໂອ້ ຄັນບໍ່ຍິງບໍ່ໄດ້ຍິງນະ ປ່ຽນບາຍເລີຍແຫຼະ ໄປແປ້ງໄປ. ເຈີກັນໃໝ່ຄລິບຕໍ່ໄປ ຄລິບຕໍ່ໄປຄິດວ່າກອງອ້ອຍຊິເປັນຈັ່ງໃດ ກອງອ້ອຍເຮົາເນາະ ສອງຄົນເຮົານີ້ ອ້ອຍໃກ້ໆກັນ.